ທຸກໂຂ ນິວາໂສ ສຳພາເທ ທາເນ ອະສຸຈິສັງຄະເຕ ຕະໂຕ ອະຣິມຫິ ອະປິເຍ ຕະໂຕປິ ອະກະຕັນຍູນາ. ພໍດີວ່າຊິເວົ້າເລື່ອງຄວາມສະອາດ, ການທຳຄວາມສະອາດວັດວາອາຮາມໃນຊ່ວງກ່ອນເຂົ້າພັນສາ. ກະນຶກເຖິງຄາຖາຄາຖາໜຶ່ງ ທີ່ເພິ່ນໄດ້ເວົ້າໄວ້ໃນຄຳພີໂລການິຕິ. ເພິ່ນບອກວ່າ ທຸກໂຂ ນິວາໂສ ສຳພາເທ ທາເນ ອະສຸຈິສັງຄະເຕ ຕະໂຕ ອະຣິມຫິ ອະປິເຍ ຕະໂຕປິ ອະກະຕັນຍູນາ. ແປເປັນພາສາບ້ານເຮົາບອກວ່າ ການຢູ່ໃນສະຖານທີ່ເປື້ອນເປິ ໝັກໝົມ ຄັບແຄບ ເປັນເຫດນຳຄວາມທຸກມາໃຫ້. ການຢູ່ໃນສະຖານທີ່ທີ່ມີອະມິດ ຄືສັດຕູຜູ້ບໍ່ເປັນທີ່ຮັກ ເປັນທຸກຍິ່ງກວ່າການຢູ່ໃນສະຖານທີ່ຄັບແຄບ ໝັກໝົມ ເປື້ອນເປິນັ້ນອີກ. ແຕ່ວ່າການຢູ່ໃນສະຖານທີ່ທີ່ມີຄົນອະກະຕັນຍູ ຢູ່ຮ່ວມກັບຄົນອະກະຕັນຍູນັ້ນ ເປັນທຸກແມ້ຍິ່ງກວ່ານັ້ນອີກ. ເພິ່ນເວົ້າໄວ້ຈັ່ງຊີ້. ການຢູ່ໃນສະຖານທີ່ໃດທີ່ໜຶ່ງກໍຕາມ, ຖ້າຫາກມັນເປັນສະຖານທີ່ຄັບແຄບ ຍັງບໍ່ພໍ, ໝັກໝົມເປື້ອນເປິ, ມີແຕ່ຄວາມບໍ່ຈົບ, ຄວາມບໍ່ງາມ, ຄວາມບໍ່ສະອາດນີ້ນະ, ມັນເປັນເຫດໃຫ້ເກີດທຸກ. ແມ່ນບໍ່? ທຸກບໍ່ ເວລາເຮົາຢູ່ໃນສະຖານທີ່ເປື້ອນເປິນີ້? ທຸກເດ້. ອາດຕະມານີ້ ໂອ້ ແຮ່ງທຸກຫຼາຍ. ອາດຕະມານີ້ເຫັນສະຖານທີ່ເປື້ອນເປິບໍ່ສະອາດນີ້ ຮູ້ສຶກທຸກ. ອາດຈະເປັນເພາະເຮົາໃສ່ໃຈບໍ່ດີກໍຕາມແຕ່ ແຕ່ວ່າມັນເປັນທຸກເນາະ. ຫຼຽວໄປເບິ່ງບ່ອນນີ້ກະເປື້ອນເປິຢູ່, ຫຼຽວໄປເບິ່ງບ່ອນນັ້ນກະເປື້ອນເປິ, ຫຼຽວໄປເບິ່ງຫ້ອງນ້ຳກະເປື້ອນເປິ, ຫຼຽວໄປເບິ່ງໃນຫ້ອງກະເປື້ອນເປິ, ຫຼຽວໄປເບິ່ງບໍລິເວນອ້ອມໆເປື້ອນເປິ, ມັນເປັນທຸກ. ຍ່າງມາສາລານີ້ຄືກັນເດ້, ເຫັນສາລາເປື້ອນເປິກະເປັນທຸກ, ຈະຮູ້ສຶກມີຄວາມທຸກຂຶ້ນ. ເພິ່ນເລີຍບອກວ່າ ຢູ່ໃນສະຖານທີ່ໃດກໍຕາມ ທີ່ມັນໝັກໝົມເປື້ອນເປິຄັບແຄບ ມີແຕ່ສິ່ງສົກກະປົກໂສໂຄກນີ້ ມັນເປັນທຸກ. ຄັນບໍ່ຢາກໃຫ້ມັນທຸກ ໄດ້ເຮັດຈັ່ງໃດລະ? ເຮົາກໍຕ້ອງພະຍາຍາມເນາະ, ພະຍາຍາມລົດຄວາມເປື້ອນເປິ. ວິທີການລົດຄວາມເປື້ອນເປິນັ້ນແຫຼະ ເອີ້ນວ່າວິທີການທຳຄວາມສະອາດໄປໃນໂຕແຫຼະ. ເອົາແລ້ວ ເຖິງເຮົາຈະບໍ່ໄດ້ມັກສະອາດປານໃດດອກ, ແຕ່ເຮົາລົດຄວາມເປື້ອນເປິເອົາ. ເຮົາກະບໍ່ຕ້ອງຖິ້ມສິ່ງທີ່ມັນຈະເປັນເຫດໃຫ້ສົກກະປົກນັ້ນ, ຂີ້ເຫຍື້ອຂີ້ຫຍຸ້ບໍ ຫຼືວ່າເສດອາຫານອີ່ຫຍັງຢ່າງໃດຢ່າງໜຶ່ງນີ້ນະ, ເຮົາກໍລົດການເຮັດເປື້ອນເປິນັ້ນລົງ, ມັນກໍຈະສະອາດຂຶ້ນ. ເຖິງເຮົາບໍ່ໄດ້ມັກເຮັດຄວາມສະອາດດອກ, ບາງຄົນກໍບໍ່ເຮັດເລີຍກໍມີ, ແມ່ນບໍ່? ບໍ່ຄ່ອຍມັກປັດ, ບໍ່ຄ່ອຍມັກກວາດ, ບໍ່ຄ່ອຍມັກເຊັດ, ບໍ່ຄ່ອຍມັກຖູ. ແຂ້ວຕົວເອງກໍຍັງບໍ່ຖູ, ໜັກໆເຂົ້າບາງຄົນນະ. ບໍ່ເຊື່ອໄປເບິ່ງໄອ້ຈົວນ້ອຍລະຍິ້ມໃສ່ເຂົາເຈົ້າກ່ອນເບິ່ງເດີ, ແລ້ວເຂົາກໍຈະຍິ້ມຕອບ ແລ້ວເຮົາຈະຮູ້ເລີຍວ່າໄອ້ຈົວນ້ອຍນີ້ບໍ່ຄ່ອຍມັກແປງແຂ້ວ. ບາງຄົນເປັນຈັ່ງຊີ້ເດ້ເນາະ, ແມ້ແຕ່ຮ່າງກາຍຕົວເອງ ນ້ຳກໍບໍ່ມັກອາບບາງຄົນນະ. 5 ມື້ກໍມີ 10 ມື້ກໍມີ, ບາງຄົນ 15 ມື້ກໍມີ ອາບນ້ຳເທື່ອໜຶ່ງ. ບໍ່ໄດ້ມັກທຳຄວາມສະອາດ, ແຕ່ຂໍຢ່າໃຫ້ເຮັດເປື້ອນເປິຕື່ມ. ເຮົາບໍ່ມັກສະອາດກໍຢ່າເຮັດເປື້ອນເປິຕື່ມ, ມັນກໍລົດຄວາມເປື້ອນເປິລົງແມ່ນບໍ່? ວັດເຮົານີ້ນະ ເປັນວັດທີ່ຢູ່ກັນຫຼາຍຄົນຈັ່ງຊີ້ນະ, ເຂົ້າຫ້ອງນ້ຳ ບາດນີ້ຫ້ອງນ້ຳໃຊ້ນຳກັນເປັນ 10 ເປັນ 20 ອົງ. ຫາກເຮົາເອົາຢາສີຟັນໄປວາງໄວ້ຊະ, ອີກຄົນໜຶ່ງເອົາຖົງຢາສະຜົມໄປວາງຊະ, ອີກຄົນໜຶ່ງເອົາຖົງສະບູໄປວາງຊະ, ຈາກຄົນໜຶ່ງເປັນສອງຄົນ ເປັນສາມຄົນ ມັນກາຍເປັນຄວາມເປື້ອນເປິໄປເລີຍ ແມ່ນບໍ່? ຮົກເຮື້ອໄປເລີຍ. ຄັນຄົນນີ້ຂ້ອຍກໍຕັ້ງສະຕິວ່າຂ້ອຍຈະບໍ່ເຮັດຮົກ. ຄົນສອງກໍຕັ້ງສະຕິວ່າຂ້ອຍຈະບໍ່ຖິ້ມໄປນີ້, ຄົນສາມວ່າຂ້ອຍກໍຈະທຳຄວາມສະອາດໃຫ້ດີ. ມັນກໍສະອາດຂຶ້ນໄດ໋. ມັນສະອາດແລ້ວ ທຸກມັນກໍໜ້ອຍລົງ, ທຸກເພາະການຢູ່ໃນສະຖານທີ່ເປື້ອນເປິໝັກໝົມ. ມັນກໍຈະເປັນອັດທະຍາໄສນຳບາດນີ້ ລຶ້ງເດ້, ລຶ້ງບໍ່ຖິ້ມ ລຶ້ງເກັບ ເຫັນຂີ້ເຫຍື້ອຂີ້ຫຍຸ້ງກໍເກັບນະ ມັນຈະເປັນເຫດໃຫ້ມີຄວາມສຸກຂຶ້ນ. ແຕ່ວ່າ ບາດນີ້ ແຕ່ວ່າ ການທີ່ຢູ່ໃນສະຖານທີ່ທີ່ມີສັດຕູຜູ້ບໍ່ເປັນທີ່ຮັກ ເປັນທຸກຍິ່ງກວ່າຢູ່ໃນສະຖານທີ່ເປື້ອນເປິມັກມົມຄັບແຄບນັ້ນອີກ. ເຂົາບໍ່ຕ້ອງໃຝ່ໃຈຮອດເຂົາ ແມ່ນບໍ່? ບໍ່ຕ້ອງໄປໃສ່ໃຈເຂົາ. ພະສຳມາສຳພຸດທະເຈົ້າເຄີຍໄດ້ຕັດໄວ້ຄືກັນ. ຈິດໃຈຂອງພວກເຮົານີ້ນະ ມັນພະຍາຍາມໄປຄິດເຖິງສິ່ງທີ່ມັນຈະເປັນທຸກ ມັນກໍເລີຍທຸກເພີ່ມທະວີຂຶ້ນ. ພະອົງເລີຍບອກວ່າ ຫາກວ່າຄວາມໂກດມັນເກີດຂຶ້ນອາໄສບຸກຄົນໃດ ໃຫ້ຈະເລີນເມດຕາໃນບຸກຄົນນັ້ນ, ປາດຖະໜາດີ, ປາດຖະໜາຄວາມສຸກໃຫ້ເກີດຂຶ້ນແກ່ເຂົາ. ຫາກວ່າຄວາມໂກດ, ຄວາມບໍ່ພໍໃຈ ມັນອາໄສບຸກຄົນໃດເກີດຂຶ້ນ, ໃຫ້ຈະເລີນກະລຸນາກັບເຂົາ, ໃຫ້ຈະເລີນກະລຸນາກັບເຂົາ. ຫາກວ່າຄວາມໂກດອາໄສບຸກຄົນໃດເກີດຂຶ້ນ, ໃຫ້ຈະເລີນອຸເບກຂາກັບເຂົາ. ຄັນເມດຕາຈະເລີນກັບເຂົາບໍ່ໄດ້ແລ້ວ, ເອົາ ຈະເລີນກະລຸນາເດີ້. ເຮັດໃດລະກະລຸນາ? ເຫັນວ່າເຂົາກຳລັງສ້າງທຸກໃຫ້ເກີດຂຶ້ນກັບຕົວເອງຢູ່, ເຂົາເຮັດແບບນີ້ເຂົາຈະເປັນທຸກ. ຖ້າຫາກກະລຸນາກໍຍັງບໍ່ໄດ້, ໃຫ້ໃສ່ໃຈເປັນກາງ, ອຸເບກຂາ, ວາງເສີຍ, ວາງເສີຍເນາະ. ຖ້າຫາກວ່າຄວາມໂກດເກີດຂຶ້ນອາໄສບຸກຄົນໃດເກີດຂຶ້ນ, ຄວາມບໍ່ພໍໃຈອາໄສບຸກຄົນໃດເກີດຂຶ້ນ, ໃຫ້ບໍ່ໃສ່ໃຈໃນບຸກຄົນນັ້ນ, ບໍ່ໃສ່ໃຈວ່າເຂົາມີຢູ່, ບໍ່ຕ້ອງໄປສົນໃຈນຳບຸກຄົນນັ້ນ. ເຮົາຮູ້ແລ້ວເຮົາໃສ່ໃຈນຳບຸກຄົນນີ້ ທຸກທີ່ເກີດຂຶ້ນ, ເຮົາກໍບໍ່ຕ້ອງໄປໃສ່ໃຈນຳເຂົາເນາະ. ແລະ ຖ້າຫາກຄວາມໂກດອາໄສບຸກຄົນໃດເກີດຂຶ້ນ, ຄວນຈະພິຈາລະນາວ່າ ທຸກຄົນມີກຳເປັນຂອງຂອງຕົນ, ມີກຳເປັນຜູ້ໃຫ້ຜົນ, ມີກຳເປັນແດນເກີດ, ມີກຳເປັນທີ່ເພິ່ງອາໄສ. ບຸກຄົນເຮັດກຳອັນໃດໄວ້ກໍຕາມ, ເຂົານັ້ນແຫຼະຈະໄດ້ບໍລິໂພກ, ໄດ້ສະເຫວີຍຜົນຂອງກຳນັ້ນເອງ. ເຮົາກໍບໍ່ໄດ້ໄປສະເຫວີຍຜົນຂອງຄວາມທຸກທີ່ເກີດຂຶ້ນນຳເຂົາ. ເຊັ່ນດຽວກັນ, ເຂົາກໍບໍ່ໄດ້ມາສະເຫວີຍຜົນຂອງຄວາມທຸກທີ່ເຮົາເຮັດ ແລະ ເກີດຂຶ້ນກັບເຮົາ. ຕົງກັນຂ້າມນີ້ລະ, ຜົນຂອງຄວາມສຸກຄືກັນ. ເຂົາເຮັດກຳດີ ສົ່ງຜົນໃຫ້ເຂົາເປັນສຸກ, ເຂົາກໍສະເຫວີຍເອງ, ເຮົາບໍ່ໄດ້ໄປສະເຫວີຍຜົນຂອງຄວາມສຸກນັ້ນນຳ. ເຮົາກໍຄືກັນ, ເຮົາເຮັດຜົນທີ່ຈະຕ້ອງສະເຫວີຍສຸກ, ເຂົາກໍບໍ່ໄດ້ມາສະເຫວີຍສຸກນຳເຮົາ. ໃຫ້ເຮັດແບບນີ້. ຖ້າຫາກວ່າເຮົານຶກເຖິງເຂົາແລ້ວມັນໂກດ, ມັນບໍ່ພໍໃຈ, ເຮົາກໍຕ້ອງມີທຳຫ້າປະການນີ້ເຂົ້າມາລະງັບມັນ. ຫາກວ່າໃຊ້ທຳຫ້າປະການນີ້ ທຸກຈະໜ້ອຍລົງສຳລັບເຮົາເນາະ. ແຕ່ວ່າກໍໄດ້ລະຫວາດລະແວງເນາະ, ເວລາຢູ່ກັບສັດຕູແມ່ນບໍ່? ຢູ່ກັບສັດຕູອະມິດຜູ້ບໍ່ເປັນທີ່ຮັກນີ້ ມັນຫວາດລະແວງເດ້. ເຂົາຊິຈິ້ມຊິແທງເຮົາບາດໃດນໍ? ເຂົາຊິກ້າຊິຕີເຮົາແບບໃດນໍ? ເຂົາຊິສໍ້ຊິໂກງເຮົາຕອນໃດນໍ? ເຂົາຊິທຳຮ້າຍເຮົາແບບໃດ? ເຂົາຊິໃສ່ຮ້າຍປ້າຍສີເຮົາຕອນໃດ? ມັນລະແວງ, ມັນເລີຍເປັນທຸກ. ມັນເປັນທຸກຫຼາຍ, ຫຼາຍກວ່າຢູ່ໃນບ່ອນສົກກະປົກໂສໂຄກນັ້ນອີກ. ສະແດງວ່າຢູ່ໃນບ່ອນສົກກະປົກໂສໂຄກມັນກະທຸກແລ້ວໃດ໋, ແຕ່ທີ່ທຸກຍິ່ງກວ່ານີ້ຄືນີ້, ຄືໂຕນີ້, ໂຕທີ່ຢູ່ຮ່ວມກັບສັດຕູອະມິດ. ຄັນບໍ່ຢາກທຸກແບບນີ້ກະເຮັດເຂົາໃຫ້ເປັນມິດ. ເຮັດໃຫ້ເຂົາເປັນມິດ, ເຮັດເຂົາໃຫ້ເປັນທີ່ຮັກ, ແມ່ນບໍ່? ເມື່ອເຮັດໃຫ້ເຂົາໃຫ້ເປັນທີ່ຮັກແລ້ວ ສະບາຍບາດນີ້. ເຮົາທຸກເພາະວ່າເຂົາເປັນສັດຕູຕອນນີ້, ຜູ້ບໍ່ເປັນທີ່ຮັກ. ຫາກເຮົາເຮັດໃຫ້ເຂົາເປັນມິດ, ເຮັດໃຫ້ເຂົາເປັນທີ່ຮັກນີ້ ໝົດຄວາມທຸກໂຕນີ້. ແຕ່ເພິ່ນໄດ້ເວົ້າອີກວ່າ ຕະໂຕປິ ອະກະຕັນຍຸນາ, ການຢູ່ໃນສະຖານທີ່ດຽວກັນກັບຄົນອະກະຕັນຍູ ບໍ່ຮູ້ຄຸນຄົນນີ້ນະ, ມັນເປັນທຸກຍິ່ງກວ່າທັງຢູ່ບ່ອນຕຶງແສະໝັກໝົມນັ້ນອີກ. ມັນເປັນທຸກຍິ່ງກວ່າຢູ່ກັບສັດຕູໝູ່ມານອີກແລ້ວ. ຄົນອະກະຕັນຍູນີ້ມັນເຮງກວ່ານັ້ນ. ຄົນອະກະຕັນຍູນີ້ນະ ມັນບໍ່ສາມາດທີ່ຈະເຮັດໃຫ້ເຂົາມາເຫັນບຸນເຫັນຄຸນທີ່ເຮົາເຮັດຕອບແທນເຂົາເຈົ້າໄດ້. ໂດຍທີ່ສຸດລູກໃນໄສ້ຂອງພໍ່ຂອງແມ່ນີ້ນະ, ຫາກລູກອະກະຕັນຍູເສຍແລ້ວນີ້ນະ, ພໍ່ແມ່ຈະບໍ່ມີຄວາມສຸກເລີຍ, ມີແຕ່ທຸກເກີດຂຶ້ນຢ່າງດຽວ ແມ່ນບໍ່? ລູກທຳຮ້າຍພໍ່ທຳຮ້າຍແມ່ໄດ້ຍ້ອນຄວາມອະກະຕັນຍູ ຍາດໂຍມ. ເຊັ່ນດຽວກັນ ລູກສິດທຳຮ້າຍຄູບາອາຈານ, ໃສ່ຮ້າຍຄູບາອາຈານໄດ້ ກໍຍ້ອນຄວາມອະກະຕັນຍູເນາະ. ບໍ່ຈຳເປັນຕ້ອງເວົ້າເຖິງຄົນອື່ນນອກຈາກນີ້ເລີຍ ແມ່ນບໍ່? ເຮົາເຮັດສິ່ງທີ່ດີກັບເຂົາ ຄືລູກເຕົ້ານີ້ນະ, ພໍ່ແມ່ກໍລ້ຽງດູປູເສື່ອມາຈົນເຕີບຈົນໃຫຍ່, ເຂົາລືມໝົດ, ເຂົາບໍ່ເຫັນເລີຍບຸນຄຸນພໍ່ແມ່ເຄີຍລ້ຽງເຄີຍເກືອເຂົາ, ເຄີຍປະຄົບປະຫງົມນຳເຂົາ, ຫິນບໍ່ໃຫ້ໄຕ່ ໄຮບໍ່ໃຫ້ຕອມ ເປັນຕົ້ນນີ້ນະ. ສົ່ງເສຍໃຫ້ສຶກສາ ໃຫ້ຮ່ຳຮຽນຈົນມີຄວາມຮູ້, ອ່ານໄດ້ຂຽນເປັນ, ໃຫ້ມີໜ້າທີ່ຕຳແໜ່ງ, ແຕ່ງການແຕ່ງງານໃຫ້, ທຸກຢ່າງພໍ່ແມ່ເຮັດໃຫ້ ເຂົາລືມໝົດ. ຍ້ອນຄວາມອະກະຕັນຍູມັນເກີດຂຶ້ນ. ລູກສິດລູກຫາຄືກັນ, ຄູບາອາຈານສິດສອນໃຫ້ອ່ານໃຫ້ໄດ້ ໃຫ້ຂຽນເປັນນະ, ໃຫ້ມີຄວາມຮູ້ຄວາມເຂົ້າໃຈ, ໃຫ້ມີສິລະປະວິທະຍາ, ລືມໝົດ. ລູກສິດລູກຫາ ບັນພະຊິດນັກບວດຄືກັນ. ເພິ່ນເນາະເປັນຜູ້ເຮັດໃຫ້ເຮົາໄດ້ບວດເນາະ, ເພິ່ນເນາະເປັນຜູ້ເຮັດໃຫ້ເຮົາມີຄວາມຮູ້ຄວາມເຂົ້າໃຈເນາະ, ເພິ່ນເນາະເປັນຄົນເຂັ້ມງວດເຮັດໃຫ້ເຮົານີ້ມີອາຈາລະທີ່ງົດງາມເປັນຕົ້ນເນາະ. ເພິ່ນເນາະເປັນເຫດໃຫ້ເຮົານີ້ນະ ໄດ້ມີຄວາມຮູ້ຄວາມເຂົ້າໃຈ, ໄດ້ຢູ່ໃນສາສະໜານີ້ດົນໆແບບນີ້, ລືມໝົດ. ຢູ່ກັບບຸກຄົນເຊັ່ນນີ້ນະ ຍາດໂຍມ, ເພິ່ນບອກວ່າເປັນທຸກຍິ່ງກວ່າການຢູ່ບ່ອນອື່ນໆທັງໝົດເລີຍ. ມັນເລີຍເຂົ້າໂວຫານທີ່ຜູ້ເຖົ້າບູຮານເພິ່ນມັກວ່າ ຄັບທີ່ຢູ່ໄດ້ ຄັບໃຈຢູ່ຍາກ. ໃຫ້ເຮົາໄປຢູ່ໃນສະຖານທີ່ເຊິ່ງແຊະໝັກໝົມດີກວ່າຢູ່ຮ່ວມກັບຄົນອະກະຕັນຍູ ແມ່ນບໍ່ແມ່ອອກສີ? ໃຫ້ເຮົາໄປຢູ່ບ່ອນທີ່ມີສັດຕູໝູ່ມານຍັງດີກວ່າຢູ່ຮ່ວມກັບຄົນອະກະຕັນຍູ. ເພາະຄົນອະກະຕັນຍູເຂົາຢູ່ໃກ້ເດ້ຍາດໂຍມ, ເຂົາຮູ້ໝົດວ່າເຮົາຕື່ນເວລາໃດ, ນອນເວລາໃດ, ຍ່າງເວລາໃດ, ນັ່ງເວລາໃດ, ກິນເວລາໃດ, ໄປເວລາໃດ. ຫາກເຂົາຕ້ອງການທຳຮ້າຍເຮົາ, ເຂົາເຮັດໄດ້ດີກວ່າສັດຕູໝູ່ມານນັ້ນອີກ. ແລະ ປາກົດວ່າຄົນອະກະຕັນຍູນີ້ນະ, ເຮົາຈະບໍ່ສາມາດເຮັດໃຫ້ເຂົາອີ່ມເຕັມໄດ້ດ້ວຍອຸປະກາລະ. ເຮົາຈະໄປອຸປະກາລະລ້ຽງດູ ໃຫ້ເຂົ້າໃຫ້ນ້ຳເຂົາ, ໃຫ້ຈີວອນທ່ອນສະໄບເຂົາ, ໃຫ້ທີ່ຢູ່ອາໄສ, ເພສັດປັດໄຈ, ໃຫ້ຄວາມຮູ້ເຂົາຕ່າງໆນານາ, ມັນບໍ່ສາມາດເຮັດໃຫ້ຄົນອະກະຕັນຍູອີ່ມເຕັມໄດ້ເລີຍ. ພະສຳມາສຳພຸດທະເຈົ້າຈຶ່ງຕັດໄວ້ ອະກະຕັນຍຸສະໂປສັດສະ ນິດຈັງວິວະລະທັດສິໂນ ສັບພັນເຈ ປັດຖະວິງ ທັດຊາ ເນວານັງ ອະພິລາທະເຍ. ແມ້ແຕ່ຈະໃຫ້ຊັບສົມບັດທັງແຜ່ນດິນ ທັງໝົດໃນໂລກນີ້ ໃຫ້ກັບຄົນທີ່ອະກະຕັນຍູບໍ່ຮູ້ຄຸນຄົນ, ທີ່ມີປົກກະຕິສອດສ່ອງເບິ່ງແຕ່ຂໍ້ຜິດພາດຂອງຄົນອື່ນ, ກະບໍ່ສາມາດເຮັດໃຫ້ຄົນອະກະຕັນຍູນີ້ພໍໃຈໄດ້ເລີຍ. ເຂົາຈະບໍ່ອີ່ມ ຈະບໍ່ເຕັມດ້ວຍອຸປະກາລະຄຸນທີ່ເຮົາເຮັດກັບເຂົາດອກ, ຄົນອະກະຕັນຍູນີ້ນະ. ເຂົາຈະບໍ່ເຫັນບຸນເຫັນຄຸນເຮົາດອກ. ໄດ້ຊ່ອງເຂົາກະທຳຮ້າຍເຮົາໂລດ, ໄດ້ຊ່ອງເຂົາກະຕິຊິນນິນທາ, ໄດ້ຊ່ອງເຂົາກະເອົາເຮົາໄປຢຽບໄປຢ່ຳ, ໄດ້ຊ່ອງທຳຮ້າຍເອົາລັດເອົາປຽບເຮົາ ເຂົາກະເຮັດ. ຄົນອະກະຕັນຍູມັນເປັນແບບນີ້ເດ້ແມ່ອອກສີເນາະ. ສັດຕູໝູ່ມານນີ້ນະ ເຮົາໄປຊ່ອຍເຫຼືອເຂົາ ເຮັດດີກັບເຂົາ ແລ້ວມັນຈົບເດ້, ເຂົາເລີກເປັນສັດຕູກັບເຮົາແມ່ນບໍ່? ແຕ່ວ່າຄົນອະກະຕັນຍູນີ້ມັນບໍ່ມີອີ່ມເຕັມ, ເຮັດດີປານໃດມັນກໍບໍ່ອີ່ມເຕັມນະ. ເພາະສະນັ້ນເນາະ ມາສັງເກດເບິ່ງເຮົາກໍໄດ້ ໂອ້ ວ່າຄົນຄົນນີ້ອະກະຕັນຍູເດີ ບໍ່ຮູ້ຄຸນຄົນເດີ ຄົນຄົນນີ້ ໃຫ້ຫຼີກຫ່າງໄກໆເນາະ. ເຖິງເຮົາໃຫ້ເຂົາປານໃດກໍຕາມ ເຮັດດີກັບເຂົາປານໃດກໍຕາມ ບໍ່ມີປະໂຫຍດສຳລັບເຂົາດອກ, ບໍ່ມີປະໂຫຍດສຳລັບເຂົາ. ເຂົາຈະບໍ່ເຄີຍເຫັນບຸນເຫັນຄຸນຂອງຄົນອື່ນ. ຕ້ອງຫ່າງໄກເຂົາໄດ້, ບໍ່ແມ່ນແຕ່ຫ່າງໄກ 5 ແມັດ 10 ແມັດໃດ໋. ບໍ່ແມ່ນແຕ່ 5 ໂຍດ 10 ໂຍດພຸ້ນນະ, ໄກຄົນລະໂລກເລີຍແຮ່ງດີ, ໄກຄົນລະຟາກຟ້າເລີຍແຮ່ງດີ, ໄກຄົນທີ່ອະກະຕັນຍູນີ້ນະ. ເພາະໄກແລ້ວມັນຈະມີຄວາມສຸກຂຶ້ນ, ມັນຈະມີຄວາມສຸກຂຶ້ນ. ນີ້ມັນມີໂທດບໍ່ ອະກະຕັນຍູນີ້? ຄົນອະກະຕັນຍູນີ້ ມັນມີໂທດ. ເພາະສະນັ້ນພວກເຮົາເໝິດສູ່ຄົນນີ້ນະ ພວກເຮົາກໍຕ້ອງມາພິຈາລະນາຕົວເອງແຫຼະ ວ່າເຮົານີ້ນະ ເປັນຄົນກະຕັນຍູຮູ້ຄຸນຄົນບໍ່? ຫາກເຮົາຍັງບໍ່ແມ່ນຄົນທີ່ກະຕັນຍູຮູ້ຄຸນຄົນຢູ່ ຂໍໃຫ້ບອກຕົວເອງເລີຍເດີວ່າ ພະພຸດທະເຈົ້າທັງຫຼາຍໜີຫ່າງໄກເຮົາແລ້ວ, ນັກປາດບັນດິດທັງຫຼາຍໜີຫ່າງໄກເຮົາແລ້ວ, ຄົນດີທັງຫຼາຍເຂົາບໍ່ຄົບຄ້າສະມາຄົມກັບເຮົາ. ຖ້າຫາກເຮົາເປັນຄົນອະກະຕັນຍູ ເຮົາກໍຕ້ອງຟ້າວປັບປຸງ ປ່ຽນແປງ ແກ້ໄຂ ແມ່ນບໍ່? ພະຍາຍາມເຫັນຄຸນຂອງຄົນອື່ນຫຼາຍໆ ເນາະ. ພະຍາຍາມເຮັດໃຫ້ເຫັນຄົນອື່ນຫຼາຍໆເດ້, ເຫັນຄຸນຂອງຄົນອື່ນຫຼາຍໆເດ້. ຖ້າຫາກເຮົາບໍ່ສາມາດເຮັດໃຫ້ເຫັນຄຸນຂອງຄົນອື່ນຫຼາຍໆນີ້ນະ ອະຄະຕິໃນໃຈຂອງເຮົານີ້ນະ, ຄວາມໂກດເຄືອງເປັນຕົ້ນໃນໃຈຂອງເຮົານີ້ ມັນຈະເຮັດບັນຫານ້ອຍໆໃຫ້ໃຫຍ່ກວ່າຄຸນຂອງເຂົາອີກ. ເວລາຊິຜິດຊິຖຽງກັນນີ້ ເພິ່ນເລີຍມີຄະຕິເຕືອນໃຈໄວ້ນີ້ ບອກວ່າ ເມື່ອບຸກຄົນຜິດປ້ອງຕ້ອງຖຽງກັນ ໃຫ້ເຮັດຄຸນຂອງຄົນອື່ນນັ້ນໃຫ້ໃຫຍ່ໆເຂົ້າໄວ້ ເພິ່ນວ່າ. ເພາະເວລາຜິດປ້ອງຕ້ອງຖຽງກັນແລ້ວ ຄຸນຂອງຄົນໃຫຍ່ສ່ຳພູເຂົາກະບໍ່ເທົ່າແມ້ແຕ່ເສັ້ນຜົມ. ມັນເປັນຈັ່ງຊັ້ນເດ້. ຄັນເຮົາບໍ່ພໍໃຈພໍ່ ບໍ່ພໍໃຈແມ່ຂຶ້ນມາແລ້ວ ທັງໆທີ່ຄຸນຂອງພໍ່ແມ່ມັນໃຫຍ່ກວ່າແຜ່ນດິນພຸ້ນນະ, ຄຸນຂອງພໍ່ແມ່ຫາຍປິບ ເບິ່ງບໍ່ເຫັນ, ນ້ອຍກວ່າເສັ້ນຜົມອີກ. ຄູບາອາຈານສິດສອນໃຫ້ເຮົາອ່ານໄດ້ ຂຽນເປັນ ໃຫ້ມີສິນມີທຳ ໃຫ້ມີຄວາມຮູ້ ມີສິລະປະນີ້ ຄຸນຂອງເພິ່ນຍິ່ງໃຫຍ່ມະຫາສານ. ເວລາເຮົາບໍ່ພໍໃຈຂຶ້ນມາໜ້ອຍໜຶ່ງ ຫາຍກ້ຽງ ບໍ່ເຫັນເລີຍ, ນ້ອຍກວ່າເສັ້ນຜົມອີກ. ເພາະສະນັ້ນນີ້ເນາະ ບຸກຄົນຜູ້ເຫັນຄຸນຂອງຄົນອື່ນແມ້ນ້ອຍ ໃຫ້ມັນໃຫຍ່ໆ ໃຫ້ມັນຫຼາຍໆໄວ້ນີ້ນະ, ບຸກຄົນນັ້ນຈຶ່ງຊື່ວ່າເປັນຄົນກະຕັນຍູເດ້. ຄົນກະຕັນຍູຮູ້ຄຸນນີ້ນະ ເຖິງແມ່ນວ່າພໍ່ແມ່ກໍຕາມ ຄູບາອາຈານກໍຕາມ ອາດຈະຮ້າຍ ອາດຈະດ່າ ອາດຈະວ່າບາງຄັ້ງບາງຄາວນີ້ນະ, ເຂົາກໍບໍ່ໄດ້ເອົາເລື່ອງລາວສ່ຳນັ້ນມາລົບບຸນ ລົບຄຸນຂອງພໍ່ຂອງແມ່ຂອງຄູບາອາຈານໄດ້. ອັນນີ້ເປັນປົກກະຕິຂອງຄົນກະຕັນຍູ. ເຮົາກໍຕ້ອງພະຍາຍາມມາພັດທະນາຕົວເອງ ເຮັດໃຫ້ເຮົາເປັນຄົນກະຕັນຍູຂຶ້ນ. ມັນຍັງບໍ່ທັນມີກໍຕ້ອງເຮັດໃຫ້ມີຄວາມກະຕັນຍູນີ້ນະ. ມັນມີຢູ່ແລ້ວກໍຕ້ອງເຮັດໃຫ້ມັນຍິ່ງໆຂຶ້ນໄປ, ໂດຍສະເພາະກະຕັນຍູຕໍ່ພະສາສະໜານີ້ນະ. ພະສົງຂະເຈົ້ານີ້ຈຳເປັນຫຼາຍ ຄືກະຕັນຍູຕໍ່ພະສາສະໜາ. ພະສາສະໜານີ້ນີ້ນະ ຜູ້ປະກາດພະສາສະໜາຄືພະພຸດທະເຈົ້າ, ໂຕສາສະໜາຄືພະທຳ, ຜູ້ນຳສາສະໜາມາຮອດເຮົາຄືພະສົງ. ເຮົາຕ້ອງກະຕັນຍູຕໍ່ເພິ່ນໃຫ້ຫຼາຍ. ເພາະທຸກສິ່ງທຸກຢ່າງທີ່ເຮົາມີຢູ່ຊຸມື້ນີ້, ຜ້າທີ່ເຮົານຸ່ງນີ້ກະຂອງພະສາສະໜານີ້ ແມ່ນບໍ່? ອາຫານທີ່ຍາດໂຍມນ້ອມໃສ່ເກົ້າເທົ້າໃສ່ຫົວ ເຂົ້າມາກາບມາໄຫວ້ ແລະ ຍົກຖວາຍນີ້ກະພະສາສະໜານີ້ ເປັນຄຸນຂອງພະສາສະໜາ. ທີ່ຢູ່ອາໄສ ເຂົາມາສ້າງກຸຕິວິຫານໃຫ້ນີ້ກະພະສາສະໜາ, ຄຸນຂອງພະພຸດທະເຈົ້າ, ຄຸນຂອງພະທຳ, ຄຸນຂອງພະສົງ. ເຫັນບໍ່? ເພສັດປັດໄຈ ເຄື່ອງອຳນວຍຄວາມສະດວກທັງໝົດທັງມວນ ຍາດໂຍມມາອຳນວຍຄວາມສະດວກໃຫ້ພວກເຮົານີ້ ກະເພາະພະພຸດທະເຈົ້າ, ເພາະທຳມະຂອງເພິ່ນ, ເພາະພະສົງສາວົກຂອງເພິ່ນນັ້ນ. ເຮົາຈຶ່ງຕ້ອງເຫັນບຸນເຫັນຄຸນຂອງພະສາສະໜານີ້ໃຫ້ຫຼາຍ. ອັນໃດທີ່ມັນບໍ່ດີ, ມັນບໍ່ງາມ, ສິ່ງທີ່ພະພຸດທະເຈົ້າຕຳໜິ, ສິ່ງທີ່ພະພຸດທະເຈົ້າລັງກຽດ, ເຮົາກະຂົນຂວາຍໃນການກຳຈັດມັນຖິ້ມ. ອັນໃດທີ່ພະພຸດທະເຈົ້າສັນລະເສີນ, ໂອ້ ການຮັກສາສິນ, ການຖືທຸດົງຄຸນ, ການຈະເລີນພາວະນາ, ການສະໝັກສະໝານສາມັກຄີ, ການມີເມດຕາກະລຸນຕໍ່ສັດອື່ນ, ພະພຸດທະເຈົ້າສັນລະເສີນ, ເຮົາກໍຕ້ອງພອກພູນພະຍາຍາມເຮັດໃຫ້ມີໃຫ້ເກີດຂຶ້ນ. ນີ້ຊື່ວ່າເຮົາກະຕັນຍູຕໍ່ພະສາສະໜາ. ເບື້ອງຕົ້ນເລີຍ, ຢ່າໄປລົບຫຼູ່ພະສາສະໜາ, ຄືການໄປເຮັດສິ່ງທີ່ຕົງກັນຂ້າມກັບຄຳສອນຂອງພະພຸດທະເຈົ້າ. ຢ່າໄປຕັດໄປທອນທຳມະຄຳສອນຂອງເພິ່ນ. ບາງສິ່ງບາງຢ່າງມັນເໜືອບ່າກວ່າແຮງເຮົາ, ເຮົາບໍ່ສາມາດປະພຶດປະຕິບັດຕາມໄດ້ຕະຫຼອດເວລາ. ແຕ່ເຮົາກໍຢ່າໄປລົບໄປລ້າງວ່າ ນີ້ບໍ່ເຮັດກໍໄດ້ ຫຼື ນີ້ບໍ່ແມ່ນຄຳສອນ, ເຮົາບໍ່ຕ້ອງເຮັດແບບນັ້ນ. ເຖິງເຮົາເຮັດມັນບໍ່ໄດ້ດີເທົ່າທີ່ຄວນ, ເຮົາກໍຕ້ອງບອກວ່າ ເອີ ນີ້ເປັນຄຳສອນຂອງພະພຸດທະເຈົ້ານີ້ແຫຼະ, ມັນເຮັດໄດ້ຍາກ, ແຕ່ເຮົາກໍພະຍາຍາມໃນການຈະເຮັດຢູ່. ກໍໃຫ້ແນະນຳບອກກ່າວຄົນອື່ນແບບນີ້. ຢ່າໄປທຳຮ້າຍພະສາສະໜາກໍແລ້ວກັນເນາະ. ອາໄສພະສາສະໜາ ແລະ ຢ່າທຳຮ້າຍພະສາສະໜາ. ເພິ່ນເລີຍມີຄຳເວົ້າໄວ້ໃນຂຸດທະກະນິກາຍຊາດົກ. ບຸກຄົນອາໄສຮົ່ມເງົາຂອງຕົ້ນໄມ້ໃດແລ້ວ ກະບໍ່ຄວນຈະຫັກລານກິ່ງຂອງຕົ້ນໄມ້ນັ້ນ. ໄປອາໄສຕົ້ນໄມ້ນີ້ຊົນຮົ່ມ ໄດ້ບັງແດດໃຫ້ເຮົາ ມີເງົາໃຫ້ບັງແດດໃຫ້ເຮົາເຊົາຮ້ອນ ເຮົາກະຢ່າໄປຫັກລານກິ່ງໄມ້ນັ້ນເທາະ ຢ່າໄປທຳຮ້າຍມັນເລີຍ ເພິ່ນວ່າ. ເໝືອນກັບຄົນເຮົານີ້ແຫຼະ ໄດ້ອາໄສຜູ້ນີ້ ໄດ້ເພິ່ງໃບບຸນຜູ້ນີ້ແຫຼະ ໄດ້ອາໄສພໍ່ອາໄສແມ່ ອາໄສອ້າຍອາໄສເອື້ອຍ ອາໄສເພື່ອນມິດສະຫາຍຜູ້ນີ້ ພີ່ປ້ານ້າອາຜູ້ນີ້ ອາໄສຄູບາອາຈານຜູ້ນີ້ ເຮົາກໍຢ່າໄປທຳຮ້າຍເພິ່ນ ໂດຍວິທີການໃດໆກໍຕາມເນາະ ແບບນັ້ນເພິ່ນວ່າ. ພະພຸດທະເຈົ້າກໍສອນໄປຈັ່ງຊີ້ເດ້ເນາະ. ເພາະສະນັ້ນ ມື້ນີ້ກໍຂໍຝາກທຳມະຄຳສອນເລັກໆນ້ອຍໆນີ້ແຫຼະ ໄວ້ໃຫ້ເປັນຄະຕິເຕືອນໃຈ. ອາດຕະມາກໍໄດ້ເວົ້າໃຫ້ຍາດໂຍມຟັງ ກໍເຕືອນໃຈອາດຕະມາເອງນຳ ເຕືອນໃຈຄູບາອາຈານ ເຕືອນໃຈຍາດໂຍມນຳ ວ່າ ສິ່ງທີ່ບໍ່ດີເຮົາກໍຕ້ອງລະ ຕ້ອງປ່ອຍມັນຖິ້ມ, ສິ່ງໃດທີ່ດີທີ່ງາມ ພຸດທະເຈົ້າສັນລະເສີນ ກໍຕ້ອງສະມາທານປະພຶດປະຕິບັດໃຫ້ດີຍິ່ງຂຶ້ນໄປ ເຮັດໃຫ້ເຮົານີ້ນະຢູ່ຜາສຸກ.